ຄລິບນີ້ກໍມາເບິ່ງເມຍຖັກພ້ອຍພີ່ນ້ອງ ນີ້ ຜົວບໍ່ເປັນເດີ ເມຍເພິ່ນເປັນຜູ້ເຮັດພີ່ນ້ອງ ເພາະວ່າຜົວບໍ່ເຄີຍເຮັດຈັກເທື່ອ. ເບິ່ງເອົາວິທີເພິ່ນເຮັດພີ່ນ້ອງ. ເຮົາກໍບໍ່ຄ່ອຍຈະເຄີຍເຮັດຈັກເທື່ອ ເພາະວ່າເຮົາບໍ່ຮູ້ວິທີເຮັດພີ່ນ້ອງ. ເພິ່ນເຮັດໄດ້ຫຼາຍອັນເຕີບພີ່ນ້ອງ ນີ້ ເຮັດໃຊ້ຢູ່ເຮືອນ ເພິ່ນເປັນຜູ້ເຮັດ. ເອົາອັນນັ້ນເດີພີ່ນ້ອງ ເຮັດນອດດອກແຄມພີ່ນ້ອງ. ນີ້ນະ ໜໍ່ແຄມ ເຂົາເອີ້ນຢູ່ປ່າ ຊື້ມາຫາເອົາເອງພີ່ນ້ອງນີ້. ເບິ່ງເອົາວິທີເພິ່ນເຮັດພີ່ນ້ອງ. ເຮັດພ້ອຍປັດເຮືອນ ບໍ່ຄ່ອຍໄດ້ຊື້ພີ່ນ້ອງ ເພາະວ່າເພິ່ນເປັນຜູ້ຖັກເອົາ. ເຮົາກໍຈະເລົາຕອກກັບເລົາເອງພີ່ນ້ອງ ເຈົ້າຂອງບໍ່ເປັນ ຜົວບໍ່ເປັນເລົາ ເພິ່ນເລົາເອງ. ກະພໍໄດ້ໃຊ້ຢູ່ພີ່ນ້ອງ ບໍ່ງາມ ແຕ່ວ່າພໍໄດ້ໃຊ້ຢູ່ເຮືອນຢູ່ຊານ ເພາະວ່າເຮົາຫາເງິນຊື້ມັນກໍບໍ່ໄຫວພີ່ນ້ອງ ມັນກໍເລີຍເຮັດເອົາ ກໍຈະງ່າຍກວ່າພີ່ນ້ອງ ເພາະວ່າຢູ່ບ້ານເຮົາມັນຫາງ່າຍ ເປັນຫວາຍເປັນນີ້ກໍຫາງ່າຍຢູ່ ໜໍ່ແຄມນີ້ກໍຫາງ່າຍພີ່ນ້ອງ ດອກມັນຍາມນີ້ລະພໍໄດ້ໃຊ້ ກໍເລີຍໄປເກັບເອົາຢູ່ປ່າມາເຮັດເອົາເອງ. ຖ້າຢູ່ໃນເມືອງນີ້ກໍກ້ານໜຶ່ງບໍ່ຕ່ຳກວ່າ 25,000 ຫຼືວ່າ 30,000 ລະດຽວນີ້ພີ່ນ້ອງ ເພາະວ່າມັນແພງ ຊື້ກໍບໍ່ໄຫວ ປັດໄປກໍ ຖ້າພ້ອຍຊື້ນີ້ກໍບໍ່ເກີນໃນເດືອນໜຶ່ງ ຫຼືວ່າ 2 ເດືອນພີ່ນ້ອງ ຖ້າບໍ່ປະຢັດມັນກະ ເພາະວ່າເພິ່ນເຮັດຂາຍ ເພິ່ນບໍ່ໄດ້ເຮັດຄັກຄືເຮົາພີ່ນ້ອງ. ອັນນີ້ເຮົາເຮັດເອົາເອງ ເຮົາຖັກເອົາເອງ ເຮົາກະເຮັດເອົາແໜ້ນໆແດ່ ແລ້ວກະເຮັດໃຫ້ມັນໝັ້ນແດ່ ເພາະວ່າເຮົາເຮັດໃຊ້ເອງ. ວິທີການຂັ້ນຕອນຕອນທຳອິດກະບໍ່ໄດ້ຮູ້ນຳເພິ່ນພີ່ນ້ອງ ເພາະວ່າບໍ່ໄດ້ເບິ່ງ ກໍເລີຍມາເບິ່ງຕອນຕໍ່ໄປ. ອັນນີ້ຕອນເພິ່ນກໍ່ທຳອິດ ເພິ່ນກໍຈະເຮັດແບບນີ້ເລີຍພີ່ນ້ອງ ເຮັດແບບນີ້ກ່ອນ ເຮັດແບບນີ້ກ່ອນ ແລ້ວກໍຈະເອົາກ້ານມັນພີ່ນ້ອງ ນີ້ເອົາກ້ານມັນນີ້ມາ ຈະບໍ່ໄດ້ເອົາໄມ້ເດີ ເອົາກ້ານມັນ ຖ້າເອົາໄມ້ມັນກໍຈະທົນພີ່ນ້ອງ ແຕ່ນີ້ໄມ້ມັນບໍ່ໄດ້ເອົາໄມ້ ບໍ່ມີ ນີ້ນະ ດຶງຫຼາຍມັນກໍຂາດພີ່ນ້ອງ ເພາະວ່າມັນເປັນຫວາຍ ມັນ ຫວາຍມັນອ່ອນແດ່ ຫວາຍລື່ມ. ກໍປະມານນີ້ພີ່ນ້ອງ ຄລິບນີ້ ຕິດຕາມຄລິບຕໍ່ໄປພີ່ນ້ອງ.